ໄປທີ່ສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ຮັບກຽດຢ່າງສູງຈາກສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາການນຳພັກ ແລະ ລັດ, ຊາວໜຸ່ມກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ, ອະດີດການນຳຊາວໜຸ່ມ, ພະນັກງານອາວຸໂສບຳນານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານ, ຮອງປະທານສະມາຄົມ, ສະໂມສອນ, ມູນນິທິ 249 ສະຫາຍ, ເປັນຍິງ 75 ສະຫາຍ. ໃນໂອກາດກ່າວໄຂກອງປະຊຸມໃຫຍ່ຄັ້ງນີ້, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ ການສ້າງຕັ້ງສະຫະພັນຊາວໜຸ່ມລາວ ແມ່ນການເສີມຂະຫຍາຍບົດບາດປະຈັນບານຂອງຊາວໜຸ່ມລາວບັນດາເຜົ່າ ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ, ລະບຽບການຂອງລັດ, ເຕົ້າໂຮມຄວາມສາມັກຄີ, ສຶກສາອົບຮົມຊາວໜຸ່ມໃຫ້ມີຄຸນສົມບັດ, ຈະລິຍະທຳ, ມີນ້ຳໃຈຮັກຊາດ, ຮູ້ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ, ຕ້ານ, ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ໃນຖັນແຖວຊາວໜຸ່ມ. ສ້າງເງື່ອນໄຂໃຫ້ຊາວໜຸ່ມໄດ້ຮັບການຝຶກອົບຮົມສົ່ງເສີມວິຊາຊີບດ້ານຕ່າງໆ ໃຫ້ສາມາດປະກອບອາຊີບໄດ້, ພ້ອມທັງປຸກລະດົມຊຸກຍູ້ເສີມຂະຫຍາຍກຳລັງແຮງ, ສະຕິປັນຍາ, ຫົວຄິດປະດິດສ້າງຂອງຊາວໜຸ່ມ, ປະກອບສ່ວນຊ່ວຍເຫຼືອສັງຄົມ ແລະ ປະເທດຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ໃນນີ້ແຕ່ລະສະຫາຍໄດ້ຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາຂອງຕົນເຂົ້າໃນການເຊື່ອມຊຶມຮັບຮອງ ແລະ ເອກະພາບເປັນຢ່າງສູງຕໍ່ເນື້ອໃນກອງປະຊຸມ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດຕາມຈຸດປະສົງທີ່ວາງໄວ້. ກອງປະຊຸມໄດ້ພ້ອມກັນເຊື່ອມຊຶມຮັບຮອງ ແລະ ເອກະພາບເອົາມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດສ້າງຕັ້ງສະຫະພັນຊາວໜຸ່ມລາວ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນຊາວໜຸ່ມລາວ, ຮ່າງທິດທາງແຜນການ ແລະ ຮ່າງກົດລະບຽບຂອງສະຫະພັນຊາວໜຸ່ມລາວຄັ້ງທີ 1. ຜູ້ແທນກອງປະຊຸມໄດ້ເປັນເອກະພາບຕໍ່ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານ, ປະທານ, ຮອງປະທານ, ປະທານກວດກາ, ຮອງປະທານກວດກາ ສະຫະພັນຊາວໜຸ່ມລາວສະໄໝທີ 1 ດັ່ງນີ້. ຮັບຮອງເອົາຄະນະບໍລິຫານງານສະຫະພັນຊາວໜຸ່ມສະໄໝທີ 1 ຈຳນວນ 59 ສະຫາຍ, ຮັບຮອງເອົາປະທານ, ຮອງປະທານຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ຈຳນວນເຈັດສະຫາຍ ແລະ ຮັບຮອງເອົາຄະນະກຳມະການກວດກາຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ຈຳນວນສາມສະຫາຍ. ກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ໄດ້ຮັບກຽດຢ່າງສູງ, ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ເນື້ອໃນໂອ້ລົມຂອງທ່ານ ສຸດທີ່ມີຄວາມໝາຍ, ຄວາມສຳຄັນ, ຄົບຖ້ວນ, ເລິກເຊິ່ງ. ພວກເຮົາຖືເອົາຄຳໂອ້ລົມດັ່ງກ່າວເປັນຄຳສັ່ງ ເປັນເຂັມທິດເຍືອງທາງ ແລະ ເປັນການມອບໝາຍຈາກພາກລັດ ໃຫ້ຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ກໍຄືຜູ້ແທນກອງປະຊຸມ ຕ້ອງນຳໄປຄົ້ນຄວ້າ, ເຊື່ອມຊຶມ, ຜັນຂະຫຍາຍເປັນອັນລະອຽດ ໃຫ້ເກີດໝາກຜົນຕົວຈິງ ແລະ ນຳເອົາຜົນປະໂຫຍດສູງສຸດມາສູ່ຊາວໜຸ່ມ, ເຍົາວະຊົນ ແລະ ປະເທດຊາດ.